ໂດຍ ເອົາມາພີ້ກ່ອນກໍໄດ້ລະ. ມານຳກັນຈັກຄົນນີ້ນະ? ໂດຍ ເອົາ ສະບາຍດີແມ່ເດີ. ສະບາຍດີ. ໂອ້ ເອົາ ແລ້ວ ນີ້ຢູ່ໃນຖົງນີ້ ລາວຈັ່ງຂຶ້ນໄປເບິ່ງເນາະ. ໂດຍ. ອັນນີ້ເປັນສາກ ສາກເອົາໄວ້ປູອື່ນ ໄປ. ອັນນີ້ເສື່ອເນາະ. ໂອ້ຍ ລົມແທ້ນີ້ເນາະ. ນີ້ ເຮັດ ເບາະ ຄື ພີ່ນ້ອງເນາະ ມາຕໍ່ກັນຢູ່ເຂດຂອງທາງອາເຈືອງ ແລະກະທາງນ້ອງຮັງເນາະ. ກະບັນຍາກາດໜາວອີກຄືເກົ່າເນາະ. ໂອ້ຍ ເບິ່ງເທິງຟ້ານີ້ ຍາມເຊົ້າກັບຍາມທ່ຽງຍາມແລງນີ້ ເບິ່ງບໍ່ອອກເລີຍພີ່ນ້ອງເອີຍ ພໍໆຄືກັນເນາະ. ແຕ່ວ່າດີແຕ່ວ່າມີນາລິກາເນາະ ຊຸມື້ນີ້ກະ ໂອ້ຍ ດີໄປຢ່າງໜຶ່ງເນາະພີ່ນ້ອງເນາະ. ເຮັດວຽກເຮັດງານ ຫຼືວ່າພັກກິນເຂົ້າກິນນ້ຳກະເອົາມີນາລິກາເບິ່ງວັນເວລາກະງ່າຍເນາະພີ່ນ້ອງເນາະ. ໂດຍ. ຖ້າບໍ່ຮູ້ ຖ້າບໍ່ມີວັນເວລານີ້ ບຸກງານຢ່າງດຽວນີ້ລົ້ມໄດ໋ເນາະ. ໂດຍ. ເອົາເນາະພີ່ນ້ອງເນາະ ເປີດພາບມາກະດຽວເຮົາຖາມເບິ່ງນຳກັນອີກຈັກເລັກຈັກນ້ອຍກ່ອນ. ກີ້ນີ້ກໍຍັງບໍ່ເຂົ້າໃຈພໍປານໃດວ່າທີ່ດິນຜືນນີ້ເປັນຫຍັງຈັ່ງຍົກເລີກ ແລ້ວກໍເປັນຫຍັງຈັ່ງບໍ່ໄດ້ມີການຂາຍໃຫ້ເນາະ. ເອົາ ແຕ່ວ່າຫັ້ນແຫຼະພີ່ນ້ອງ ຢູ່ທ້າຍລົດກະບະເນາະ ເຕັມຢູ່. ດຽວມື້ນີ້ມີມອບນຳເນາະ. ສະບາຍດີເດີ. ໂດຍ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະຊື້ເຄື່ອງຂອງ ຕຽມມາຂຶ້ນບ້ານເຮືອນຊານຂອງທາງນ້ອງເຈືອງ ໂດຍ ແລ້ວກະທາງນ້ອງຮັງພີ່ນ້ອງເນາະ. ກະເປັນຫຼາຍຢ່າງພີ່ນ້ອງເນາະ ດຽວເບິ່ງນຳກັນ ເພາະວ່າອັນນີ້ກະທາງເອື້ອຍເຈນກັບທາງແມ່ແກ້ວ ໂດຍ ເນາະ ເພິ່ນໄດ້ຝາກເງິນມາໃຫ້ທາງໝູ່ແຊງນີ້ຊື້ເຄື່ອງຂອງຂຶ້ນບ້ານເຮືອນຊານລ້ານແປ້ນພີ່ນ້ອງເນາະ. ກະເບິ່ງນຳກັນພີ່ນ້ອງເອີຍ ໝູ່ແຊງກະຈັກຊິຊື້ຫຍັງແດ່ເນາະ ແລ້ວກະຊິໄດ້ຖາມເບິ່ງທາງອາເຈືອງນຳວ່າແນວຢູ່ແນວກິນເຮົານີ້ໂອເຄບໍ່? ໂດຍ ໂອເຄຢູ່. ກະພໍດີບໍ່? ໂດຍ ໂຕໜຶ່ງແບະກໍພໍເອົາເຂົ້າບໍ່ໄດ້ ລາວປະໃນພຸ້ນ ຢູ່ບ້ານດົງ ຢູ່ບ້ານອັນນັ້ນ ຢູ່ບ້ານໜອງປູນາ. ແຕ່ວ່າພໍເນາະ. ໂດຍ ພໍຢູ່ພໍກິນເນາະ. ໂດຍ. ໂອເຄຊະພີ່ນ້ອງເນາະ ເພາະວ່າມື້ນີ້ກໍມາເບິ່ງຕົວຈິງນຳກັນ ແລ້ວກະທາງເຕັນເຮົາໄດ້ຄຸຍແລ້ວບໍ່? ຍັງ. ຖາມເບິ່ງເດີ ໂດຍ ນັ້ນຊ່ວງແລງໆຈັ່ງພາກັນມາກາງເນາະ. ໂດຍ. ຊ່ວງ 5 ໂມງແລງອ້າຍກໍຊິມາເບິ່ງນຳກັນກາງ. ໂດຍ. ດຽວໂຕນີ້ດຽວອ້າຍຊິຮັບຜິດຊອບເອງເນາະ. ໂດຍ. ກະເງິນຂອງທາງເອື້ອຍເຈນກັບທາງແມ່ແກ້ວນີ້ແຫຼະເນາະ. ໂດຍ. ທາງເອື້ອຍກັບແມ່ເພິ່ນກໍຝາກມາແຫຼະ ເພິ່ນວ່າເຮັດຈັ່ງໃດກໍໄດ້ ແຕ່ວ່າຂໍໃຫ້ກ່ຽວກັບມື້ຂຶ້ນເຮືອນຊານລ້ານແປ້ນເນາະ ໃຫ້ ໂດຍ. ອັນນີ້ແຫຼະພີ່ນ້ອງ. ເອົາ ດຽວເຮົາຖາມນຳນີ້ກັນນີ້ກ່ອນ ແລ້ວດຽວຈັ່ງໄປເອົາເຄື່ອງຂອງແລ້ວເບິ່ງນຳກັນ. ໂດຍ. ອັນເປັນຈັ່ງໃດກໍເລື່ອງທີ່ດິນນະ ເພິ່ນຄືຍົກເລີກນີ້ນະ? ຕອນນັ້ນບໍ່ ມື້ເຊົ້ານີ້ບ່າວບຸນບ້ານປ່າມາ ແລ້ວກໍພໍ່ວ່າ ພໍ່ລາວຕອນເຊົ້ານັ້ນ ພໍ່ວ່າລາວວ່າຢາກຂາຍ ແຕ່ວ່າລາວໄປຖາມລູກລາວຢູ່ເຮືອນບ່າວວັດຫັ້ນເດ້ ພໍ່ລາວ ລູກລາວວ່າບໍ່ຢາກຂາຍ ຢາກເອົາໄວ້ເຮັດເຮືອນ ລາວວ່າ. ແລ້ວກໍພໍ່ລາວກໍຍົກເລີກ. ບໍ່ ຄັນອັນນັ້ນມັນກໍບໍ່ໄດ້ຫຼາຍປານໃດ ດຶງມາກໍປະມານ 4 ເມັດໜຶ່ງ ດິນລາວກໍຍັງກວ້າງຢູ່ເດ້ ໄດ້ອີກຕັ້ງສອງສາມຫຼັງພຸ້ນ. ໂດຍ. ແຕ່ວ່າບໍ່ເຖິງ ຄັນວ່າຄືລາວເວົ້າວ່າລາວຊິແວ່ງໃຫ້ມື້ນັ້ນຫັ້ນນະ ກະທາງລູກລາວວ່າບໍ່ຢາກຂາຍເນາະ. ໂດຍ. ກໍບໍ່ຕິຊະພີ່ນ້ອງເນາະ ເພາະວ່າພໍ່ກັບແມ່ກໍຄືເວົ້ານະ ລູກເນາະ. ໂດຍ. ເຮັດຫຍັງທຳຫຍັງກໍຢາກໃຫ້ລູກໄດ້ເນາະ ກໍບໍ່ຕິ. ໂດຍ. ພີ່ນ້ອງ ເຂົາຊິໄປຂັດກໍຄືບໍ່ຄັກປານໃດ ກໍໄດ້ຍົກເລີກບາດນີ້ເນາະ. ໂດຍ ຍົກເລີກ. ເອົາ ກໍມີແຕ່ວ່າເຮົາຈັ່ງ ອັນນີ້ກໍດຽວທາງ ເພາະວ່າຍັງບໍ່ທັນໄດ້ຖາມບ່າວບຸນເດ້. ໂດຍ. ເພິ່ນຍັງບໍ່ທັນໄດ້ແຈ້ງມານີ້ກໍ ເລື່ອງແຄນເຊິນແລ້ວພີ່ນ້ອງເນາະ ເລື່ອງທີ່ດິນ ມີແຕ່ວ່າ ໂດຍ ຖ້າຊິຊ່ອຍທາງນ້ອງເພິ່ນແນວໃດກໍຈັ່ງວ່ານຳກັນອີກບາດນີ້ເນາະ. ໂດຍ. ໂດຍ ໄປເນາະ ດຽວເຮົາເອົາເຄື່ອງຂອງເນາະ. ໂດຍ. ຂຶ້ນໄປໄວ້ເທິງເຮືອນພຸ້ນແຫຼະ ລຽງໆເນາະ ເພາະມັນເປັນເຄື່ອງຂອງໃໝ່ໄປເລີຍເລີຍພີ່ນ້ອງ. ໂດຍ. ຄືເຮົາຂຶ້ນບ້ານເຮືອນຊານໃໝ່ນີ້ ບໍ່ໃຫ້ເອົາຂອງເກົ່າຂຶ້ນເຮືອນເດີ. ໂດຍ. ຂອງເກົ່ານີ້ເອົາໄວ້. ໂດຍ. ເອົາແຕ່ຂອງໃໝ່ຂຶ້ນຢ່າງດຽວເລີຍ. ໂດຍ. ນອກຈາກເຮົາຂຶ້ນແລ້ວຮຽບຮ້ອຍແລ້ວ ຈັ່ງເອົາຂອງເກົ່າຂຶ້ນເນາະ. ໂດຍ. ແຕ່ວ່າມື້ດີມື້ງາມ ມື້ເຮົາຊິຂຶ້ນມື້ອື່ນນະ ເຮົາ ຄືນີ້ອ້າຍກໍຊື້ແນວຂອງໃໝ່ມາເບິດເລີຍເນາະ. ໂດຍ. ວ່າໃຫ້ມັນດີໃຫ້ມັນງາມ ສະຫຼຸບຄ້າຍໆ ຄືເອົາຂອງໃໝ່ເບິດຫັ້ນແຫຼະເນາະ. ໂດຍ. ເອົ້າ ແລ້ວກະອັນພໍ່ເຖົ້າເຈົ້າມາແລ້ວບໍ່? ໂດຍ ມາ. ໂດຍໆ ໄປຊະເນາະ ດຽວເຮົາມາ ໂດຍ ມາເບິ່ງນຳກັນ. ຂໍລົດເຂົ້າມາໃນພີ່ນ້ອງ ພີ່ນ້ອງ ໝຸນ ມາກົກໝາກນີ້ລາວຢຽບຈັກຢູ່ໃດແລ້ວ. ໂອ້ ມາແລ້ວເນາະ. ໂດຍ. ອໍ ນີ້ເດ້ພີ່ນ້ອງເອີຍ ອັນທາງອັນແມ່ນ້ອງຮັງເນາະ. ໂອ້ ໂດຍ ເອົາມາພີ້ກ່ອນກໍໄດ້ລະ. ມານຳກັນຈັກຄົນນີ້ນະ? ໂດຍ ເອົາ ສະບາຍດີແມ່ເດີ. ສະບາຍດີ. ໂອ້ ເອົາ ນີ້ແຫຼະເນາະ ນີ້ແຫຼະພີ່ນ້ອງເອີຍ ພໍ່ເຖົ້າແມ່ເຖົ້າເນາະ. ໂດຍ. ມາມື້ເຊົ້ານີ້ບໍ່? ກໍມາຮອດເນາະ. ໂອ້ ຜູ້ບ່າວນ້ອຍບໍ່ເຫງົາແລ້ວບັດນີ້ເນາະ. ໂດຍ. ຄັກແລ້ວບັດນີ້ ໃສ່ເສື້ອອັນໜາໆເດີ. ໂດຍ. ອາກາດໜາວຊ້ຳເນາະ. ເນາະ ໄປ ເຮົາ ດຽວເອົາເຄື່ອງຂອງຂຶ້ນໄປໄວ້ເທິງເຮືອນເນາະ ແລ້ວກໍເບິ່ງນຳກັນວ່າມີຫຍັງແດ່ ກໍກຽມຂຶ້ນບ້ານຂຶ້ນຊານໃໝ່ ໄປ. ເອົາ ດຽວບໍ່ຊຽງຊິລຳລຽງໃຫ້ກ່ອນ. ໂດຍ. ເບົາ ເອົາໂທລະສັບໃຫ້ແດ່. ອອນລາຍແຊງໂທລະສັບ. ອັນນີ້ ໂອ້ ຄັກເດ້ນີ້ເນາະ ເຈືອງ. ໂດຍ. ເອົາບໍ່ ເອົາຈັກໜ້ອຍບໍ່? ບໍ່. ເບິດຂວດນີ້ ນີ້ບໍ່ໄດ້ໄປທາງໃດເລີຍແຫຼະພີ່ນ້ອງ. ໂດຍ. ນັອກຢູ່ນີ້ເລີຍແຫຼະເນາະ. ເອົາ ເຈືອງ ຍັງໄວ້ນີ້ກ່ອນເນາະ. ໂດຍ. ອັນນີ້ເປັນນ້ຳ ອັນນີ້ແຫຼະພີ່ນ້ອງ ໄວ້ພີ່ນ້ອງເພິ່ນມາມື້ອື່ນກໍແກະໆໆ ແຈກຈ່າຍໃຫ້ຜູ້ໃຫຍ່ເນາະ. ໂດຍ. ໂອ້ ເພິ່ນນັ້ນລະ ຫານ້ຳແດງບໍ່ມີຂາດພີ່ນ້ອງເນາະ. ອັນນີ້ ໃສ່ຫຍັງເກາະເພິ່ນຮ້ອງນະ ຕໍ່ຊູນະ ໃສ່ຄືກັນແຫຼະເນາະ. ໂດຍ ໃສ່. ເຈົ້າແກະໃສ່ໂລດເດີ. ໂດຍ. ໃສ່ຢ່າງມີຢ່າງອັນສອງອັນກໍໄດ້ເດີ ຂະໜົມ ໂດຍ ຂະໜົມ. ນີ້ຖ້ວຍບ່ວງພີ່ນ້ອງ ຄົບເບິດເລີຍຢູ່ນີ້. ອັນນີ້ກະລະມັງ ໂດຍ. ຈັກຊິໃຜແລະຊິຮັບໜ້າທີ່ຕົວນີ້ ຮັບຮອງແນ່ເຈືອງບໍ່. ນີ້ຢູ່ໃນຖົງນີ້ ລາວຈັ່ງຂຶ້ນໄປເບິ່ງເນາະ. ໂດຍ. ອັນນີ້ເປັນສາດ ສາດເອົາໄວ້ປູອື່ນ. ເອົາ ອັນນີ້ຜ້າຫົ່ມເອົາມາເພີ່ມອີກ. ໂອ້ ອັນນີ້ກະໂຕກໃສ່ພາເຂົ້າເນາະ. ໂດຍ. ເອົາເຈືອງ ຈັບເອົາກ່ອນ ເບິ່ງຫາຊິລົງກ່ອນບາດນີ້. ໂອ້ຍ ຂຶ້ນມາໄດ້ ບັດລົງບໍ່ໄດ້ຍາກເດ້ພີ່ນ້ອງເນາະ. ອຶບ ໄປຫັ້ນແຫຼະເນາະ. ມື້ນັ້ນກໍຊື້ນ້ຳເປົ່າມາເພີ່ມເນາະ. ໂດຍ. 20 ແພັກມື້ນັ້ນເນາະ ມາກ່ອນແລ້ວ. ໂດຍ. ນີ້ກໍເລີຍເອົານ້ຳນີ້ແຫຼະ ເອົາມາກ່ອນພີ່ນ້ອງເອີຍ. ແລ້ວກະແນວຢູ່ແນວກິນກໍຂຶ້ນຢູ່ກັບທາງນ້ອງເພິ່ນຈັດແຈງເອງບັດນີ້ເນາະ. ໂດຍ. ແຕ່ວ່າບໍ່ຊຽງກໍຊິເອົາມາເພີ່ມເຕີມນຳຢູ່ເນາະ ມື້ອື່ນກໍເບິ່ງນຳກັນ ໂດຍ ວ່າຊິເອົາຫຍັງແດ່ພີ່ນ້ອງ. ອາດຈະໄດ້ເອົາລາບກໍໄດ້ເນາະ. ໂດຍ. ມາເພີ່ມອີກຈັກຫ້າຫຼືຫົກຊຸດ. ໂດຍ. ປະມານລາບຊີ້ນນີ້ແຫຼະພີ່ນ້ອງ ເອົາມາເພີ່ມຈັກຫ້າຫົກຊຸດ ດຽວຊິສັ່ງນຳເອື້ອຍອາລົມດີ. ໂດຍ. ເວລາຂຶ້ນມາເລີຍ ອາດຊິເອົາມາເລີຍເນາະ. ໂດຍ. ຊະເຮົາດຽວພາກັນຂົນຂຶ້ນໄປເທິງ ແລ້ວກະຂອບມຸກຂອບໃຈທາງເອື້ອຍກັບແມ່ເພິ່ນເນາະ. ໂດຍ. ແຕ່ວ່າມື້ອື່ນນີ້ຂຶ້ນນີ້ແຫ່ບໍ່? ແຫ່ອ້ອມຄືກັນບໍ່? ບາງເທື່ອກະແຫ່ ບາງເທື່ອກະບໍ່ ກະເບິ່ງບອກພໍ່ກ່ອນ. ແຫ່ໄດ້ບໍ່? ແຕ່ເກົ່າອ້ອມໄດ້ບໍ່? ແຫ່ກະໄດ້ ບໍ່ເປັນຫຍັງ. ອ້ອມໄດ້ຕາມຫຼັກມັນເນາະ ຕາມຫຼັກ ໂດຍ ຕາມເຫດ ຕາມຂຶ້ນເຮືອນຂຶ້ນຊານ. ໂດຍ. ແຫ່ສາມຮອບແລ້ວກະຂຶ້ນໄປບາດນີ້ເນາະ ຂຶ້ນ ເພາະວ່າເວລາແຫ່ນະ ເຈົ້າເອົາເສື່ອກໍໄດ້ລົງມາແບກເດີ. ໂດຍ. ມາແບກໃສ່ນີ້ກໍອ້ອມເນາະ ມີໝາກກ້ວຍໝາກຫຍັງກໍຕັດມາກໍໄດ້. ໂດຍ. ມາຕັ້ງໄວ້ໃນນີ້ ເອົາກ້ວຍກົກຍໍມາມັດໃສ່ເສົາເຮືອນ. ໂດຍ. ແຕ່ກ້ວຍມັນບໍ່ໄດ້ ກ້ວຍ ກ້ວຍມັນບໍ່ໄດ້ ມີແຕ່ຕຸກນ້ຳ. ເອົາໂຕໄດ້ຫັ້ນແຫຼະເນາະ. ໂດຍ. ໂອເຄ ໄປຊະເຮົາ ໃຫ້ທາງນ້ອງສອນເປັນມືກ້ອງ ອ້າຍຊິຈັບກ້ອງເອງບາດນີ້. ເອົາ ສະບາຍດີ. ໄປ ເຮົາກໍຂຶ້ນເທິງພຸ້ນລະ ຢາກຂຶ້ນໄປລຳລຽງເບິ່ງນຳກັນອີກ. ໂອ້ຍ ໄປ ອັນນີ້ເສື່ອເນາະ. ໂອ້ຍ ລົມແທ້ນີ້ເນາະ. ໂອ້ ຂຶ້ນໃໝ່ເນາະ. ໂອ້ ຄັກແລ້ວນີ້. ໂອ້ ດາກກະຕ້ອງ. ໂອ້ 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 ໂອ້ຍ ປະຕູນີ້ຫາແນວເກາະໄວ້ແດ່. ໄດ້ດາວ ລາກັດອາກີ. ໃສເຮົາ ໄດ້ດາວວັນໄຫນຊະ ໄດ້ດາວວັນໄຫນ. ເອົາ ໄປເອົາມາໂລດເນາະ. ເອົາອອກມາເລີຍ ມາຢູ່ໃນຖົງຫັ້ນ ເອົາມາແກະເບິ່ງເຈົ້າ. ໂດຍ. ດຽວ ເຫຼືອອີກໜ້ອຍດຽວໜຶ່ງ ເອົາມາແກະໄດ້ກໍໄດ້. ໂດຍ. ລຽງແກະເບິ່ງກ່ອນວ່າມີຫຍັງແດ່ເນາະ. ເປັນເຮືອນຊານລານແປ້ນ ເຮົາກະຈັກຊິເອົາຫຍັງໄດ້ພີ່ນ້ອງ ແຕ່ບໍ່ຊຽງເລືອກເອົາເປັນຂອງທີ່ຈຳເປັນຕ້ອງໃຊ້ໃນຄອບຄົວຫັ້ນແຫຼະ. ໂດຍ. ນີ້ ເຮັດ ບໍ່ ຄືຕົວນີ້ແຫຼະສຳຄັນທີ່ສຸດ. ອັນນີ້ຈອກຫີນ ໝໍ້. ເອົາ ໝອນເນາະ. ໂດຍ. ໂອເຄ ເອົາ ເຫຼືອແຕ່ຄຽງບໍ່ມີພີ່ນ້ອງເອີຍ ຄຽງຂາດຄຽງໂລດ. ໂອ້ຍ ບໍ່ຄັກປານໃດເນາະ ເນາະ ໄດ້ອີ່ດອກເນາະ. ໃຊ້ອັນນັ້ນໄດ້ ໃສ່ກະລະມັງເຮົາເດ້ ກະລະມັງໃຫຍ່ໆຫັ້ນເດ້. ເຈົ້າເນຍກະຄືກະບານ. ອັນວ່າແກະເບິ່ງຢູ່ ມີບ່ວງຢູ່ບໍ່ເຈົ້າ? ໃນນີ້ບໍ່? ລອງແກະເບິ່ງ. ມີບ່ວງຕົວນີ້ແຫຼະ. ມີຢູ່ບໍ່? ໂດຍ. ເພາະວ່າບ່ວງສອງສົບໄດ້ຢູ່ຫັ້ນນະ. ໂດຍ ສອງຕົວນີ້. ສອງສົບ ສອງສົບເນາະ. ໂດຍ. ໂອເຄ ເອົາ ດຽວເຈົ້າຄິດວ່າມື້ນີ້ເພິ່ນຊິຕັ້ງຢູ່ນີ້ບໍ່? ໂດຍ. ເຄື່ອງຂອງເຮົາບັດນີ້ຊິເອົາເຂົ້າມຸມໃດຊະ? ເອົາໄວ້ມຸມນີ້ກໍໄດ້. ມຸມແຈນີ້ບໍ່? ໂດຍ. ເອົາ ຈັດເຂົ້າແຈເລີຍກໍໄດ້ຊະລະ ເອົາລຽງເລີຍໂລດ. ເອົາ ຊ່ອຍກັນເນາະ ເອົາເຂົ້າແຈຫັ້ນແຫຼະ. ເອົາລຽງ. ເຂົ້າລຽງໆໄປໂລດ. ໂອເຄ ຈູຊະນະກັນ. ເຂົ້າແຈພຸ້ນ ຢ້ານວ່າມັນບໍ່ໄດ້ ຢ້ານວ່າມັນນີ້ເພິ່ນເອົາແຈມັນບໍ່ໄດ້. ເປັນເຄື່ອງຂອງ ເປັນເຮືອນຊານຂອງໃໝ່. ນີ້ເປັນຊາກເນາະ ມື້ອື່ນກໍຈັ່ງແກະປູກໍໄດ້. ໂດຍ. ແກະປູ. ເອົາ ຈັດແຈງໂລດ. ອັນກະໂຕກໂຕນີ້ມີບໍ່ຢູ່ໃນເຮືອນເຈົ້າ? ບໍ່ມີ. ບໍ່ມີເນາະ. ໂດຍ. ເອົາ ພໍດີແລ້ວ ສາວເຊີງຊື້ມາພໍດີເລີຍ. ແມ່ນກະລ່າມຊ່ວຍເຂົ້ານີ້ຫາເອົາເອງເດີ. ໂດຍ. ບໍ່ມີເນາະ. ໂດຍ. ເອົາ ຫຍັບເຂົ້າມາໃກ້ໆກັນພີ້ກໍໄດ້. ເອົາ ກະປະມານນີ້ແຫຼະເນາະ ເຄື່ອງຂອງເຮືອນຊານລານແປ້ນນະພີ່ນ້ອງ. ໂດຍ. ເພາະວ່າຈະເອົາຫຼາຍກະຄືເວົ້າຫັ້ນແຫຼະເນາະ ມັນບໍ່ຈົບບໍ່ສິ້ນແລ້ວພີ່ນ້ອງ ເອົາພໍດີພໍງາມແບບນີ້ກະເນາະ. ໂດຍ. ຕາມບ້ານເຮືອນຊານນີ້ແຫຼະ ແຕ່ວ່າຂໍໃຫ້ມີນະ ມີຫວດມີຫຍັງພຸ້ນນັ້ນແຫຼະເນາະ. ໂດຍ. ເປັນຄົກເປັນສາກກະ ອຸມາຊຽງຊື້ມາໃຫ້ແລ້ວກ່ອນໜ້ານະເນາະ. ໂດຍ. ກໍໄດ້ເອົາຕົວນັ້ນ ໂຄກສາກກໍມີແລ້ວ. ນີ້ຂອງໃໝ່ຂຶ້ນເຮືອນຊານ. ໂດຍ. ເອົາ ບາດນີ້ ອັນທາງຍາດພີ່ນ້ອງກໍບອກບໍ່ແລ້ວນັ້ນເນາະ. ໂດຍ. ມີແຕ່ເຮືອນຫຼັງບໍ່ນາ. ຍັງບໍ່ໄດ້ບອກເພິ່ນບໍ່? ຕອນແລງຊິໄປບອກ. ໄປບອກລາວ ຂີ່ລົດຈັກໄປບອກກໍໄດ້. ໂດຍ. ບໍ່ໄດ້ໄກປານໃດດອກ ໃຜວ່າງກໍມາ. ໂດຍ. ກໍບໍ່ໄດ້ເຫິງ ກະແລ້ວວຽກແລ້ວງານກໍພາກັນເມືອເນາະ. ໂດຍ. ແຕ່ວ່າມື້ນີ້ມັນຕົງມື້ສ່ວນຫຼາຍກິນດອງແຫຼະເນາະ. ໂດຍ. ກິນດອງກະຢ້ານມັນບໍ່ຫຼາຍປານໃດຄົນ. ແບບມື້ອື່ນລາວກົ້ນ ເຂົາກົ້ນມັນ ເອົາຂຶ້ນມັນເດ້. ຄາວຽກແດ່ເນາະ. ໂດຍ. ຄາວຽກຄາງານແດ່. ຮອບເຊົ້ານີ້ມີໃຜແດ່ສະເຂົ້າມາຫາ? ມີບ່າວບຸນ ສອງບຸນ ແລ້ວກະບ່າວລາວ ແລ້ວກະບ່າວຈັນ. ບ່າວເພິ່ງຍັງບໍ່ເຫັນ. ບ່າວເພິ່ງຍັງທັນໄດ້ມາເນາະ ກັບ ໂດຍ ທາງລຸງເນາະ. ໂດຍ. ເອົາເນາະ ຕອນທີແລກວ່າຊິໄດ້ຂະຫຍາຍທີ່ດິນເນາະ ໄດ້ຍົກເລີກພີ່ນ້ອງເອີຍ ກະ ໂດຍ ໂອ້ຍເນາະ. ບັດນີ້ທາງບ່າວບຸນເພິ່ນຊິຫາອອກແນວທາງຊ່ອຍຢ່າງອື່ນບັດນີ້ເນາະ. ໂດຍ. ອັນ ນີ້ກໍຖືວ່າຢູ່ນຳກັນກະກຽມເນາະ. ໂດຍ. ກະກຽມ ເປັນຖ້ວຍເປັນບ່ວງກະເອົາຕົວອ້າຍຊື້ມາຫັ້ນແຫຼະເດີ. ໂດຍ. ວ່າມັນບໍ່ພໍກໍເຈົ້າກໍຈັ່ງຫາພວກອັນນັ້ນມາເພີ່ມອີກເນາະ. ໂດຍ. ບໍ່ ຖ້ວຍເກົ່າ ຖ້ວຍຕົວນັ້ນອ້າຍຊື້ຕົວນັ້ນກໍຍັງ. ເອົາມາເພີ່ມ ຈົກ ໂດຍ ເອົາໃສ່ຫັ້ນແຫຼະເນາະ. ໂດຍ. ເປັນເຂົ້າເປັນຫຍັງນີ້ເຮົາຕ້ອງໜຶ້ງເອງເດ້ເນາະ. ໂດຍ. ໂອ້ ຕ້ອງມີໝໍ້ໃຫຍ່ເດ້ນີ້ເນາະ. ໂດຍ. ໄປຢືມໝໍ້ເຂົ້າກ່ອນ. ໝໍ້ໜຶ້ງ ໝໍ້ໜຶ້ງເຂົ້າໃຫຍ່ໆ. ໝໍ້ໜຶ້ງເຂົ້າ ແລ້ວຢືມແລ້ວຈັ່ງເອົາ ແລ້ວວຽກຈັ່ງໄປຄືນເພິ່ນເນາະ. ໂດຍ. ເອົາ ນ້ອງຮັງຊ່ອຍກັນເດີຫຼ້າເດີ. ວ່າມັນເປັນວຽກຂອງຊຸມເຈົ້າໄດ໋ ໂຕນີ້ນະ ມື້ຂຶ້ນເຮືອນນີ້ເນາະ. ຕ້ອງປະຄັບປະຄອງກັນໄດ໋ໂຕນີ້ ດຶງໜ້າດຶງດັງໄດ໋ ມື້ດຽວໜຶ່ງດອກເນາະ. ໂດຍ. ມື້ນີ້ກັບມື້ອື່ນ ໂດຍ ຈົບແລ້ວ. ດີວ່າຄັນມັນບໍ່ແມ່ນງານໃຫຍ່ເນາະ ອັນນີ້ງານແບບເປັນທຳມະດາຊື່ໆເນາະ ຄື ໂດຍ ໃຫ້ຜູ້ຄົນເພິ່ນຮັບຮູ້ນຳກັນ. ເພາະວ່າກະເຮືອນຊານຫຼັງນີ້ກະ ຜູ້ໃຫຍ່ເພິ່ນກໍຊ່ອຍຫຼາຍທ່ານຫຼາຍຄອບຄົວເນາະ. ໂດຍ. ຖືວ່າ ໂອ້ ພີ່ນ້ອງ ແນວຢູ່ແນວກິນເນາະ ຕັ້ງແຕ່ເຮົາຕິດຕາມກັນມາພຸ້ນແຫຼະ. ໂດຍ. ຜູ້ເພິ່ນຊ່ອຍນີ້ເພິ່ນກໍໂທມາຖາມບ່າວຊຽງນີ້ ຕິດຕາມຕັ້ງແຕ່ພົບເຈີທາງນ້ອງຮັງຄັ້ງແລກເລີຍ. ໂດຍ. ແລະຈົນຮອດປັດຈຸບັນໃນຕອນນີ້ກໍຈົນວ່ານີ້ແຫຼະ ບ້ານຂຶ້ນຊານລ້ານແປດເນາະ ຈົນ ໂດຍ. ໄດ້ສ່ຳນີ້ແຫຼະພີ່ນ້ອງ ກະເພິ່ນຍັງເບິ່ງຍັງແຍງ ບໍ່ປະບໍ່ຖິ້ມເນາະ. ໂດຍ. ມີແຕ່ເຮົາເດີນວຽກແລ້ວບາດນີ້ເນາະ. ໂດຍ. ເມື່ອຍແດ່ກະບໍ່ເປັນຫຍັງດອກເນາະ ມັນກະວຽກງານເຮົາ. ໂດຍ. ແຕ່ເວົ້າຫັ້ນແຫຼະ ຖ້າເຮົາບໍ່ເຮັດເຮົາກໍບໍ່ໄດ້. ໂດຍ. ເຮົາເຮັດເຮົາສູ້ ເຮົາກໍເມື່ອຍແດ່ກະຢ່າມັນ ເຮົາເຮັດແລ້ວເຮົາໄດ້ເດ້. ດຽວຊ່ວງແລງໆເນາະ. ໂດຍ. ແລ້ວຍັງແລງໆ ຈັ່ງອັນເຕັນນັ້ນຢູ່ນີ້ຊັ້ນບໍ່? ແມ່ນ. ໄດ້ກໍຊິເຂົ້າມາເບິ່ງຢູ່ນີ້ແຫຼະເດີ. ໂດຍ. ມາເຕັນຢູ່ນີ້ ແລ້ວກໍຈັ່ງພາກັນກາງເນາະ ມາເບິ່ງ. ໂດຍ. ດຽວລົມເນາະ. ໂດຍ. ລົມແຮງມື້ນີ້ ມື້ວານນີ້ຍັງວ່າບໍ່ຄ່ອຍລົມ ມື້ນີ້ລົມ ທັງລົມທັງເຢັນທັງໜາວເລີຍມື້ນີ້ແບບ ລົມກໍໄດ້ຢູ່ ແບບຕັ້ງຫຼັງເຮືອນ. ເພາະເຮົາມັດໃສ່ຂ້າງໆນີ້ເນາະ ແລ້ວເຮົາເອົາເຊືອກມັດໃສ່ກັບເສົາເລີຍເນາະ ຢ້ານເຕັນມັນອັນນັ້ນກະ ໃກ້ເດືອນ 3 ແລ້ວ ເດືອນ 3 ອອກມາ 3 ຄ່ຳນີ້ ໂອ້ຍ ເລີ່ມໜາວແລ້ວນີ້ພີ່ນ້ອງ ເພິ່ນຮ້ອງເປັນກອງເຂົ້າແລ້ວເພິ່ນຮ້ອງ. ໂອເຄ ໂອເຄເນາະ. ເອົາ ສະດຽວຊ່ວງແລງໆເນາະ. ໂດຍ. ດຽວຈັ່ງມາພູດມາຄຸຍນຳກັນອີກພີ່ນ້ອງເອີຍ ດຽວມີຂ່າວດີມາແຈ້ງເພີ່ມອີກເນາະ ແຕ່ວ່າບໍ່ເວົ້າຕອນນີ້ເດີ ດຽວຕິດຕາມເບິ່ງນຳກັນອີກເນາະ. ໂດຍ. ວ່າຊິເປັນເລື່ອງຫຍັງເນາະ ແຕ່ວ່າ ໂດຍ ເປັນເລື່ອງຂ່າວດີນີ້ແຫຼະເດີ. ໂດຍ. ດຽວມື້ນີ້ເອົາໂຕນີ້ກ່ອນເນາະ. ໂດຍ. ແລ້ວກະມື້ອື່ນອ້າຍຊິຊື້ຊີ້ນຈັກຫ້າຫົກຊຸດ. ໂດຍ. ສັ່ງຮ້ານເອື້ອຍເພິ່ນມາເພື່ອສົມທົບນຳກັນອີກເນາະ. ໂດຍ. ເພາະວ່າອັນທາງຊ່າງນີ້ອ້າຍບອກແລ້ວ ດຽວເພິ່ນກໍມາ ໂດຍ ຮ່ວມງານນຳ. ໂດຍ. ເນາະ ກໍຮັບຮູ້ນຳກັນແຫຼະ ແຕ່ວ່າຊິໄດ້ມານຳກັນຈັກຄົນກໍຕິດຕາມເບິ່ງນຳກັນເນາະ ແຕ່ວ່າ ໂດຍ ເຮົາບອກໄປເດ້. ເອົາເນາະ ມີແຕ່ວ່ານົບມືບາດນີ້ເນາະ. ໂດຍ. ຝາກຂອບອົກຂອບໃຈທາງເອື້ອຍເຈນ ແລ້ວກໍທາງແມ່ແກ້ວເນາະ. ໂດຍ. ໂອ້ ທາງເອື້ອຍກັບແມ່ເພິ່ນນີ້ຊ່ອຍຫຼາຍເນາະ ຫຼາຍຢ່າງພີ່ນ້ອງ ເລື່ອງ ໂດຍ ທີ່ທາງ ແລ້ວກໍແມ່ຜາຊິລານີ້ກໍແມ່ນເນາະ ແລ້ວກໍເຄື່ອງຂອງທີ່ເຮົາມອບນີ້ແຫຼະເນາະ. ໂດຍ. ເອົາ ອັນໃດເນາະ. ໂດຍ. ຂອບອົກຂອບຄຸນທາງເອື້ອຍເຈນ ແລະກະແມ່ແກ້ວຫຼາຍໆເດີ ທີ່ມາຊົດຊ່ອຍສຳລັບເຄື່ອງຂອງດິນ ອັນນັ້ນ ນ້ຳນອກຂອງນ້ອງ ສຳລັບມື້ນີ້ກໍຂໍຖືວ່າຂອບໃຈຫຼາຍໆ ທັງເອື້ອຍເຈນ ແລະກະແມ່ແກ້ວຫຼາຍໆ. ຂໍໃຫ້ເອື້ອຍເຈນແມ່ແກ້ວຢູ່ດີມີແຮງ ຂໍໃຫ້ຢາກເຢັນເປັນສຸກເດີ ຂໍໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ. ໂດຍເຈນ ເອື້ອຍເຈນ ແລະແມ່ແກ້ວ. ໂດຍ. ຂອບຄຸນທັງເອື້ອຍເຈນເດີ ທັງແມ່ແກ້ວ. ໂດຍ. ຂອບໃຈຫຼາຍໆເດີ ຂໍໃຫ້ເອື້ອຍຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ໃຫ້ອາຍຸໝັ້ນ ໃຫ້ສຸຂະພາບຮ່າງກາຍແຂງແຮງ. ໂດຍ. ສາທຸ. ໂດຍ ແລ້ວກໍຂອບໃຈທາງບ່າວຊຽງນຳ ແລ້ວກໍ FC ແລ້ວກໍທີມງານບ່າວຊຽງ ຂໍໃຫ້ໄປໃສມາໃສກໍຂໍໃຫ້ມີແຕ່ຄວາມສຸກ ຄວາມຈົງຈະເລີນເດີ ສາທຸ. ໂດຍ. ເອົາ ຮັກແພງກັນ ປະຄັບປະຄອງກັນ ໂດຍ ໄດ້ເນາະ. ໂດຍ. ແຍງກັນໄດ້ບາດນີ້ກັນ ໂອ້ຍ ເອົາ ມື້ອື່ນນີ້ແຫຼະພີ່ນ້ອງ ເປັນມື້ວັນທີ່ລໍຄອຍ. ໂດຍ. ທີ່ພີ່ນ້ອງ FC ແລະທາງຜູ້ໃຫຍ່ຢາກໃຫ້ມີເນາະ. ໂດຍ. ມີເຮືອນຊານລານແປນ ແລ້ວກະເອົາຫັ້ນແຫຼະພີ່ນ້ອງເອີຍ. ຄອບຄົວກໍຊິຢູ່ສຸກສະບາຍ ຫາຢູ່ກິນສ້າງສາ ໂດຍ ປະຄັບປະຄອງເອົາບາດນີ້ເນາະ. ໂດຍ. ໃຄຢູ່ທາງອາເຈືອງນີ້ ລາວເປັນຄົນສະຫຼາດເດ້ພີ່ນ້ອງເອີຍ ຄົນສະຫຼາດ ເພາະວ່າຄົນໄວກະພິບ ເພິ່ນຊິເວົ້າໄວກະພິບດີ ໂດຍ ວ່າຄົນຮຽນເດ້. ໂດຍ. ຖືວ່ານ້ອງຮັງໄດ້ຜົວດີເດ້ນີ້ ປໍ ເຫັນລາຍເຊັນລາວນີ້ ປໍ ມື້ນ່ະ ໂດຍ ອະດີດນາຍບ້ານລາວເດ້ນີ້ ຄັນ ໂດຍ ເວົ້າໄປ ເຮົາແບບ ຕອນນັ້ນເຮົາຢາກອີ່ຫຼີລາຍເຊັນແບບນັ້ນ ເຮົາຕ້ອງສັກໄວ້ໃນໂຕເຮົາ. ນີ້ກໍມີ ເຊັນ ອໍ ແບບລາຍເຊັນເນາະ. ໂດຍ. ອັນນີ້ມັນເປັນເອກະລັກຂອງຕົວເອງເຮົາເດ້ເນາະ. ໂດຍ. ເອົາ ອັນໃດເນາະ ກະການເວົ້າການຈາທາງນ້ອງເພິ່ນກະອ່ອນນ້ອມຖ່ອມຕົນແຕ່ໃດແຕ່ໃດມາເນາະ. ໂດຍ. ແຕ່ລະຜູ້ແຕ່ລະຄົນ ທາງນ້ອງໆເພິ່ນກະ ໃຫ້ທາງພີ່ນ້ອງຕິດຕາມ ແລ້ວກະເອັນດູ ແລະທາງຜູ້ໃຫຍ່ເພິ່ນກະຢາກຊົດຊ່ອຍເນາະ. ໂດຍ. ກໍຄືເຮົາຮູ້ແຫຼະ ຄົນຂີ້ຄ້ານ ຄົນບໍ່ຢາກເຮັດວຽກເຮັດງານນັ້ນ ບໍ່ມີໃຜໄດ້ໄປຊິໄປຊ່ອຍເນາະ. ໂດຍ. ເພາະສະນັ້ນກະຄວາມຂະຫຍັນ ຄວາມອົດທົນ ການຊື່ສັດເນາະ ວຽກງານ. ໂດຍ. ອັນໃດທີ່ກະເຮົາເດັ່ງໄດ້ ເຮົາກໍເຮັດມັນເລີຍ. ໂດຍ. ຄືວຽກງານນີ້ກໍຄືກັນນັ້ນແຫຼະ ຄືເປັນຫຍັງຈຶ່ງເວົ້າວ່າເອົາມື້ນີ້ມື້ອື່ນ ມື້ອື່ນ ກໍມັນຂຶ້ນຢູ່ກັບເຮົາ ຖ້າເຮົາ ໂດຍ ເດັ່ງໄດ້ ມັນກໍຊິເປັນຜົນດີສຳລັບເຮົາ. ໂດຍ. ຄືເລື່ອງເດີນນ້ຳປະປາມື້ນັ້ນນະ ຂຸດແລ້ວປັບ ມື້ນັ້ນຕື່ນເຊົ້າມາກໍພ້ອມປັ້ງເລີຍ ມັນກໍງ່າຍ ໂດຍ ມັນກໍແລ້ວໄວເນາະ. ໂດຍ. ໄປຊະເນາະ ດຽວລົງຍ່າງໄປເບິ່ງຂ້າງລ່າງນຳກັນອີກຈັກເລັກຈັກໜ້ອຍ ດຽວຊ່ວງແລງໆເນາະ. ໂດຍ. ໂອ້ຍ ໂອເຄແລ້ວພີ່ນ້ອງ ບໍ່ແມ່ນ ຄັນວ່ານັ່ງເຫິງນະ ມັນຊິນອນໄດ໋ ມັນອຸ່ນໄດ໋ນີ້ເນາະ. ລົງເລີຍຈັກຕົວນີ້. ອາກາດເຢັນຊ່ຳພີ່ນ້ອງເນາະ. ໂອ້ຍ ເອົາ ທາງນ້ອງສອນເຮົາເມືອແລ້ວບໍ່ເນາະ ນ້ອງເພິ່ນກໍພ້າວໄປເຮັດວຽກໄດ໋ທາງນັ້ນກະ ຊິໄດ້ໄປຖອນມັນ ໄປເຮັດຊ່ອຍວຽກເຂົາເຈົ້າ ອັນນັ້ນກະທາງນ້ອງສອນກະ ໂອ້ ລົດກະເປື້ອນພີ່ນ້ອງ ຈັກແມ່ນຫຍັງແມ່ນຢາ ບໍ່ມີຮອດເວລາ. ໄດ້ເນາະ ຜິງໄຟ. ໂດຍ. ໄປວຽກຕໍ່ບໍ່ລະເຈົ້າບາດນີ້? ໄປແລ້ວ ບໍ່ ນ້ອງສອນໃຫ້ມັນພັກກ່ອນ ເຫັນເມື່ອຍແຮງແລ້ວ ເນາະ ຊິລົ້ມໄດ໋ເນາະ ເຮັດແຕ່ງານຈົນວ່າລົ້ມໄດ໋. ໃຫ້ລາວຊ່ອຍວຽກເຮົາມື້ອື່ນນະ. ຊ່ອຍໄປສັ່ງ ເຮົາຍັງຕິດໜີ້ເຂົາຢູ່. ຕິດໜີ້ເຂົາ ມາເຮົາເບິ່ງ ມັນຄອຍປີນັ້ນ ມື້ນີ້ຄອຍໄປສົ່ງແຫຼະ ໄປສົ່ງ ເຂົາກໍຫາຍແຫຼະ. ຊະເນາະ ເຮັດວຽກເຮັດງານ ຄັນວ່າຕອນແລງວ່າງກໍຈັ່ງມາເບິ່ງນຳກັນເນາະ ຖ້າບໍ່ວ່າງກໍຄືເວົ້າຫັ້ນແຫຼະເນາະ ກໍບໍ່ໄດ້ນັ້ນແຫຼະພີ່ນ້ອງ ເອົາຕາມທີ່ເຮົາສະດວກສະບາຍ. ທຸກໄປເຮົາຈິນ. ຊະເນາະ ມີຫຍັງກໍໄດ້ພາກັນເບິ່ງເດີ ໂດຍ ພໍ່ເຖົ້າແມ່ເຖົ້າເນາະ ເພິ່ນມາເດ້. ໂດຍ. ເຮົາກໍຊິໄດ້ເດີນທາງໄປຕໍ່ ເຮັດວຽກຕໍ່ອີກກ່ອນເນາະ ໂດຍ ແລ້ວນີ້ຈັ່ງມາເຈີກັນເຮົາ. ໂດຍ. ໄປ ຢູ່ດີມີແຮງ ສະບາຍດີ. ໂດຍ ເອົາ ໄປເດີເນາະ ຢູ່ດີມີແຮງເນາະ ສະບາຍດີເດີພໍ່ເດີ. ເຈືອງເອົາໄມ້ມາໃຫ້ອ້າຍເດ້ 1 ໂມງ. ໂອເຄ ໄປເນາະ ບ່າຍໂມງປາຍໄດ້ເດ້ນີ້. ໂອ້ຍເນາະ ເອົາ ອັນຕັດພາບມາທາງນີ້ກ່ອນ ບາດນີ້ພີ່ນ້ອງເນາະ ກະ ໂອ້ຍ ຍິນດີກັບທາງນ້ອງໆເພິ່ນຫຼາຍເນາະພີ່ນ້ອງເນາະ. ແຕ່ວ່າກ່ອນອື່ນກະນີ້ແຫຼະພີ່ນ້ອງເນາະ ກະຕ້ອງຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງ FC ເຮົາເນາະ ທີ່ກົດຕິດຕາມເນາະ ຕັ້ງແຕ່ຕົ້ນຈົນຈົບ ແລະຜົນງານນີ້ແຫຼະພີ່ນ້ອງເນາະ. ຫຼາຍສິ່ງຫຼາຍຢ່າງ ຫຼາຍເຫດຫຼາຍປັດໄຈທີ່ເຮົາເບິ່ງແຍງນຳກັນຕະຫຼອດມາແຫຼະພີ່ນ້ອງເນາະ. ຊຶ່ງມື້ນີ້ກະເນາະ ທາງໝູ່ແຊງກະຮັບເປັນສະພານບຸນ ທາງເອື້ອຍເຈນ ແລ້ວກະທາງແມ່ແກ້ວເນາະ ໄດ້ຊື້ເຄື່ອງຂອງຕຽມຂຶ້ນບ້ານເຮືອນຊານມື້ອື່ນພີ່ນ້ອງເອີຍ. ກະເຫຼືອແຕ່ແນວຢູ່ແນວກິນບາດນີ້ເນາະ ແລ້ວກະເຕັນເນາະ ຕອນແລງຈັ່ງມາເບິ່ງນຳກັນອີກເທື່ອໜຶ່ງເນາະ. ເອົາ ຄລິບນີ້ລາໄປກ່ອນເດີພີ່ນ້ອງເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍເຈນ ແລ້ວກະທາງແມ່ແກ້ວເນາະ ແລ້ວກະທາງພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເປັນກຳລັງໃຈໃຫ້ຕິດຕາມຜົນງານຕະຫຼອດມານຳພີ່ນ້ອງເນາະ. ເອົາ ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານ ວຽກງານ ການສ້າງທຸລະກິດຕ່າງໆເນາະ ໃຫ້ຄ້ຳໃຫ້ຄູນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ອາກາດໜາວແຮງພີ່ນ້ອງເອີຍ ທີ່ເມືອງເຊໂປນພີ່ນ້ອງເນາະ. ສະບາຍດີ.